ນື່ອງໃນໂອກາດສະເຫຼີມສະຫຼອງວັນເກີດປະທານໂຮຈິມິນຄົບຮອບ 136 ປີ ກໍຄືວັນທີ 19 ພຶດສະພາ ປີ 1890 ຫາ 19 ພຶດສະພາ 2026, ວັນທີ 19 ພຶດສະພາ ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ລະນຶກວັນເກີດຂອງປະທານໂຮຈິມິນ, ພ້ອມທັງໄດ້ຮັບຊົມງານວາງສະແດງປຶ້ມຮູບເງົາສາລະຄະດີກ່ຽວກັບຊີວິດ ແລະ ພາລະກິດຂອງປະທານໂຮຈິມິນ ເພື່ອສະແດງຄວາມຮູ້ບຸນຄຸນປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມອ້າຍນ້ອງ. ເມື່ອຫວນຄືນເຖິງຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວໄດ້ກ່າວວ່າ, ໃນໄລຍະທີ່ປະເທດຊາດຕົກຢູ່ໃນການປົກຄອງຂອງພວກລ່າເມືອງຂຶ້ນນັ້ນ, ປະທານໂຮຈິມິນໄດ້ຍອມເສຍສະຫຼະທຸກສິ່ງຢ່າງອອກຈາກບ້ານເກີດເມືອງນອນ ເພື່ອໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ. ການກຳເນີດຂອງພັກຄອມມູນິດອິນໂດຈີນໃນປີ 1930 ເພື່ອຢາກໃຫ້ເປັນຂະບວນການຕໍ່ສູ້ປະຕິວັດ ຂັບໄລ່ພວກລ່າເມືອງຂຶ້ນອອກຈາກອິນໂດຈີນ ແລະ ປົດປ່ອຍປະຊາຊົນຜູ້ອອກແຮງງານທີ່ຖືກກົດຂີ່ຂູດຮີດໃຫ້ມີອິດສະຫຼະພາບ, ມີເອກະລາດ, ມີຄວາມສະເໝີພາບ ແລະ ເປັນພົນລະເມືອງທີ່ເຕັມໄປດ້ວຍສັກສີຂອງສາມປະເທດອິນໂດຈີນ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ເປັນປະທານໃນພິທີເປີດການສ້າງຕັ້ງຕູ້ປຶ້ມຢູ່ສຳນັກງານອົງການຕົວແທນຫວຽດນາມປະຈຳລາວ, ພ້ອມທັງໄດ້ມອບປຶ້ມກ່ຽວກັບປະທານໂຮຈິມິນໃຫ້ແກ່ຕູ້ປຶ້ມຂອງບັນດາອົງການຕົວແທນ ແລະ ຊຸມຊົນຊາວຫວຽດນາມຢູ່ລາວ ເພື່ອເປັນບ່ອນຄົ້ນຄວ້າ ແລະ ສຶກສາຮ່ຳຮຽນ. ພິທີສະເຫຼີມສະຫຼອງຄັ້ງນີ້ເປັນການຈົດຈຳຄຸນງາມຄວາມດີຂອງປະທານໂຮຈິມິນ, ທັງເປັນການຢັ້ງຢືນ ແລະ ຮັດແໜ້ນບົນຈິດໃຈແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ, ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ. ເຂົ້າຮ່ວມໃນພິທີມີຄະນະນຳ, ພະນັກງານສະຖານທູດ, ບັນດາຫ້ອງການອ້ອມຂ້າງ, ອົງການຕົວແທນ, ວິສາຫະກິດຫວຽດນາມ, ຄູອາຈານ, ນັກສຶກສາ ແລະ ຊຸມຊົນຊາວຫວຽດນາມ ທີ່ກຳລັງປະຕິບັດໜ້າທີ່ ແລະ ດຳລົງຊີວິດຢູ່ລາວ.